ມາເລາະເບິ່ງສວນຢາງ ພີ່ນ້ອງໄທບ້ານປາໄລ ເປັນພືດເສດຖະກິດເດີ ເຂດດົງທາປາໄລນີ້ບໍ່ທຳມະດາເດ້ ແຕ່ນີ້ຕໍ່ໄປນີ້ນະ ເຂດປາໄລ ເຂດດົງທານີ້ນະ ບ້ານໃນ ໜອງແປນ ນາຄຳນີ້ ຕົ້ນຢາງນີ້ເປັນພືດເສດຖະກິດເດ້ນີ້ນະ ທັງສວນຢາງ ສວນມັນຕົ້ນ ແຕ່ນີ້ຕໍ່ໄປນີ້ ເຂດດົງທານີ້ບໍ່ທຳມະດາເດ້ ຕາມເບິ່ງທ່າແຮງສູງເດ້ ສວນຢາງນີ້ ນີ້ໂຊນໜຶ່ງນີ້ ນີ້ ເອົາມາຖ່າຍໃຫ້ເບິ່ງນີ້ ຍັງມີຫຼາຍ ຍັງມີຫຼາຍຢູ່. ຍັງມີຫຼາຍເຈົ້າຢູ່ ດຽວຊິເອົາຖ່າຍລົງໄປເລື້ອຍໆ ແຕ່ລະຄລິບ ແຕ່ລະຄລິບ ຄອຍຕິດຕາມເດີ. ເພິ່ນລ້ຽງງົວ ລ້ຽງງົວໃຫ້ກິນ ສວນຢາງແປນເນາະ ອັນນີ້ສວນຂອງສາວບັງອອນເດ້ນີ້ເດ້ ພຸ້ນນະ ຢ່າງໜ້ອຍເພິ່ນກໍພຸ້ນ ສະຫຼອນຂຶ້ນມາອີກຈັກ 2 ປີນີ້ ພໍເປີດແລ້ວນີ້ ພໍເປີດໜ້າ 2 ປີນີ້ ໂອເຄເລີຍເດ້ນີ້ນະ ຢາງເພິ່ນກໍ 1000 ກວ່າຕົ້ນເດ້ນີ້ 1000 ກວ່າ ຫຼື 2000 ແລ້ວທັງຢາງນ້ອຍພ້ອມເນາະ. ມາຮອດສວນເພິ່ນມີຕັ້ງຕົ້ນໝາກມີ້ກໍຫຼາຍ ຕົ້ນໝາກມີ້ກໍຫຼາຍ ສວນມັນຕົ້ນເພິ່ນ ໝ່ອງຢູ່ ປາດ ຖຽງໄຮ່ຖຽງນາເພິ່ນ ເຮັດນາພ້ອມ ແຕ່ສະຫຼຸບແລ້ວກໍເປັນແບບເສດຖະກິດພໍພຽງ ຫຼືວ່າກະເສດປະສົມປະສານ ຄືຢູ່ເມືອງໄທນະ ອັນນີ້ນະ ປຽບທຽບ ແຕ່ວ່າມັນຍັງບໍ່ສົມດຸນພໍປານໃດນີ້ ເພິ່ນເຂດບ້ານເຮົາມັນກະເລີ່ມມາແລ້ວ ເລີ່ມມັນເຮັດນີ້ ປູກພືດເປັນສິນຄ້າ ສວນມັນຕົ້ນ ເປັນແນວໃດ ນອນພີ້ຕະຫຼອດບໍ່? ເອີ ນອນມື້ນອນມື້ເມືອ ໄດ້ອັນກິນອັນນີ້ບໍ່? ຕົ້ມອັນນີ້ບໍ່? ຕົ້ມປາລົດນີ້ບໍ່? ເອີ ຕົ້ມໜໍ່ໄມ້ຂອງທຳມະຊາດ. ໂອ້ຍ ຢາງນະປູກໄດ້ຈັກພັນແລ້ວນີ້ນະ? ໂອ້ 1000 ປາຍນີ້ແຫຼະ ຢ່າງໜ້ອຍກໍ ຢ່າງໜ້ອຍກໍຟັງຫັ້ນກໍ 600 600 ບັດໂຕນ້ອຍນີ້ກໍ 300 ໂຕນີ້ກໍ 200 ປາຍ 150 ໂຕໃຫຍ່ນີ້ 900 ຫຼືປະມານ 700 ໄປ 2000 ກວ່າຕົ້ນ ຮອດບໍ່? ຮາວນີ້ນະພໍ ພໍໃຊ້ຢູ່ບໍ່ລະ? ໂອ້ ໂອເຄໂລດ ແຕ່ນີ້ຫາ 4-5 ປີນີ້ແນ່ນອນໂລດ ກະຊີວິດການເປັນຢູ່ ຍັງແຕ່ຂາດຄົນມາເຮັດເນາະ ຍັງບໍ່ທັນໄດ້ລູກເຂີຍເນາະ. ຍັງທຸກຢູ່. ເອີ ເອົາ ເຮັດ ຕໍ່ຢູ່ລູກເຂີຍ ເຮັດທ່າ ເຮັດທ່າລູກເຂີຍເດ້ ເຮັດທ່າລູກເຂີຍຈ້ະ. ໂອ້ ມັນຕົ້ນນະ ປີນີ້ນະຂາຍນະ ໄດ້ເທົ່າໃດ? ໄດ້ຫຼາຍຢູ່ບໍ່? ບໍ່ໄດ້ນະ ປີນີ້ນະ ໄດ້ເບິດ 10-20 ນີ້ແຫຼະ 10-20 ລ້ານ ກໍຍັງກະໄຄ ໄຄກະເຮັດ ຕ່ຳ ປີນີ້ນີ້ ລາຄາບໍ່ດີຄືປີກາຍນີ້ເນາະ. ປີກາຍນີ້ເດ້ 4000 5000 ປີນີ້ພັດ 2000 ປາຍ ມັນລະ ກໍດີກວ່າເນາະ ດີກວ່າບໍ່ໄດ້ຫຍັງ. ພໍໄດ້ແກ້ໄຂ ຈັກໜ້ອຍປີໜ້າປີໃນກໍໄດ້ປູກ ໄດ້ຕັດຢາງນີ້ກໍ ໂອ້ ໂອເຄເລີຍເດ້. ບໍ່ຢາກໄດ້ສິ່ງທີ່ຢາກໄດ້ ບໍ່ຢາກໄດ້ມັນກໍຊິໄຫຼເຂົ້າມາເລີຍເດ້ບັດນີ້ນະ. ຖາມມັນນະ ມັນໄດ້ເດ້. ເອີ ຄວາມເຮັດແລ້ວບໍ່ໄດ້ງ່າຍແລ້ວທຸກ. ໂອ້ ໝົດແຕ່ພື້ນແຕ່ນີ້ແຫຼະ ຊາວສວນນີ້ແຫຼະທຸກ ໝົດເກັດ ບໍ່ມີໝ່ອງພັກ. ສາມບໍ່? ສີ່ ກັບສີ່ຕູບລະຢານະ ຊິວ່າແນວໃດ ຄ່າຫຍ້ານີ້ບໍ່? ເອີ ມັນລົກ ຍັງສອງຕູບເດ້ນີ້ ຊື້ມາເດ້ນີ້ ລົກບໍ່ໄດ້ກໍແນ່ນອນແຫຼະ ມັນກໍ ຫັ້ນນະ ເບິ່ງມັນຂຶ້ນແຖວຫັ້ນນະ ຄັບວ່າງຢູ່ແລ້ວ ກັບແຖວນີ້ຍັງບໍ່ໄດ້ສີດຢູ່. ກັບລາວ ໄຮ່ນາ ມີໄຮ່ນາພ້ອມ ສວນມັນຕົ້ນພ້ອມເດ້ນີ້ນະ ແມ່ລິນນີ້ພຸ້ນນະ ບໍ່ທຳມະດາເດ້ນີ້ ຕິດຕາຢາງເອົາເອງກໍເປັນ ສະບາຍນີ້ ນີ້ກໍບໍ່ໄດ້ຊື້ເລີຍນີ້. ຂັ້ນຕອນນີ້ປູກເມັດເດ້ນີ້ເດ້ ປູກເມັດໃສ່ຖົງ ແລ້ວກໍ ມັນໃຫຍ່ ເຮົານີ້ກໍ ເຮົາກໍໄປຫາເອົາຕາເນາະ ເອົາຕາໃນງາທີ່ເຮົາຕ້ອງການ ງາໃດມັນອັນນັ້ນ 1600 ບໍ່ 1600 1251 ນີ້ ຕິດເອງນີ້ນະ ສະບາຍແນວນີ້ນະ ແນວນີ້ນະ ປູກດີໃຫຍ່ໄວແນວນີ້ນະ. ໂອ້ ເກັ່ງເດ້ນີ້ ໄທບ້ານປາໄລນີ້ເກັ່ງເດ້ນີ້ນະ. ເບິ່ງນີ້ເພິ່ນເຮັດນີ້ ໝາກມີ້ກໍມີນີ້ ສະແດງວ່າໂອເຄ ໂອເຄ ໂອເຄ ນີ້ຄອບຄົວນີ້ໂອເຄເລີຍນີ້ນະ ຂັ້ນຕອນນີ້ນະ ໂອເຄ. ຊົມຄລິບຕອນຕໍ່ໄປເດີ ຄລິບໜ້າຊິໄປຖ່າຍສວນນັ້ນ ຜູ້ໃດກໍຕິດຕາມເດີ. ໂອເຄ ສະບາຍດີ ສະບາຍດີ.